dummy like a Hellcat. ສະບາຍດີທ່ານຜູ້ຊົມເນາະ, ມື້ນີ້ເກັ່ງເອງຈະພາທ່ານຜູ້ຊົມມາຮັບຊົມພາບບັນຍາກາດການປະກວດນັກຮ້ອງສຽງດີ ທົ່ງຂັນຄຳ Singing Contest ຊີຊັນ 1 ນັ້ນເອງເນາະ. ເຊິ່ງມື້ນີ້ກໍມີຜູ້ເຂົ້າປະກວດຫຼາກຫຼາຍກັນເລີຍພີ່ນ້ອງເນາະ, ເຖິງມີທັງໜຸ່ມສາວໜ້າຕາດີເນາະ, ສຸຂະພາບດີ, ໂອ້ຍ ມີແຕ່ຄົນຫຼໍ່ໆງາມໆທັງນັ້ນເນາະ. ແຕ່ກ່ອນຈະໄປຮັບຊົມພາບບັນຍາກາດການແຂ່ງຂັນນັກຮ້ອງສຽງດີເນາະ, ເກັ່ງມີສິ່ງດີໆມາຕ້ອນມາຝາກທ່ານຜູ້ຊົມເນາະ. ນັ້ນກໍຄືຕອນນີ້ສູນການຄ້າທົ່ງຂັນຄຳຂອງພວກເຮົາມີໂປຣໂມຊັນດີໆມາຝາກມາຕ້ອນທ່ານຜູ້ຊົມເນາະ. ສຳລັບທ່ານໃດທີ່ເຂົ້າມາຊັອບມາຊື້ເຄື່ອງຢູ່ສູນການຄ້າທົ່ງຂັນຄຳຂອງພວກເຮົາເນາະ, ຊື້ຮ້ານໃດກໍໄດ້ເນາະ, ບໍ່ຈຳກັດຮ້ານ, ຊື້ໄດ້ຮ້ານໃດກໍໄດ້ທຸກຮ້ານເນາະ, ທ່ານຈະໄດ້ໜຶ່ງຄູປອງເນາະ, 100,000 ກີບ ຈະໄດ້ໜຶ່ງຄູປອງ ເພື່ອລຸ້ນຮັບລາງວັນມູນຄ່າຫຼາຍກວ່າ 500 ລ້ານກີບນັ້ນເອງເນາະ. ຊຶ່ງລາງວັນໃຫຍ່ຂອງພວກເຮົານັ້ນກໍຄືລົດເກັງຍີ່ຫໍ້ຊູຊູກິເນາະ, ແລະກໍຍັງມີອີກຫຼາກຫຼາຍລາງວັນກັນເລີຍ, ບໍ່ວ່າຈະເປັນລົດຈັກເນາະ, ສ້ອຍຄໍຄຳ, ໂທລະທັດ, ພັດລົມ, ຕູ້ເຢັນ, ໂອ້ຍ ຫຼາກຫຼາຍກັນເລີຍພີ່ນ້ອງ. ຖ້າທ່ານຢາກເປັນຜູ້ໂຊກດີແບບນີ້ ຢ່າລໍຊ້າເນາະ, ຮີບເຂົ້າມາຊັອບມາຊື້ຢູ່ສູນການຄ້າທົ່ງຂັນຄຳຂອງພວກເຮົາຫຼາຍໆເນາະ, ທ່ານຈຶ່ງຈະມີສິດໄດ້ເປັນເຈົ້າຂອງລາງວັນທີ່ວ່າໄປຫວ່າງກີ້ນີ້ເນາະ. ຖ້າທ່ານຊື້ 100,000 ກີບຈະໄດ້ໜຶ່ງຄູປອງ, ຊື້ 200,000 ກີບຈະໄດ້ສອງຄູປອງ, ຊື້ຫຼາຍເທົ່າໃດຍິ່ງມີສິດໄດ້ຫຼາຍຄູປອງ, ແລ້ວກໍຍິ່ງມີສິດໄດ້ມີໂອກາດໄດ້ເປັນເຈົ້າຂອງຂອງລາງວັນຫຼາຍເທົ່ານັ້ນເນາະ. ແລະຕອນນີ້ພ້ອມແລ້ວເນາະ, ເກັ່ງຈະພາທ່ານຜູ້ຊົມໄປຮັບຊົມພາບບັນຍາກາດການແຂ່ງຂັນນັກຮ້ອງສຽງດີທົ່ງຂັນຄຳ Singing Contest ຊີຊັນ 1 ເນາະ, ໄປຮັບຊົມພ້ອມໆກັນເລີຍ. ສະບາຍດີ, ຂ້າພະເຈົ້າຊື່ຄຳກາເນາະ, ຊຶ່ງມື້ນີ້ກໍມາຮ້ອງເພງຢູ່ຕະຫຼາດທົ່ງຂັນຄຳ, ເຊິ່ງວ່າເປັນເທື່ອທີສອງ, ເທື່ອທີໜຶ່ງຮອບອອດິຊັນໄດ້ຜ່ານໄປແລ້ວ, ເຊິ່ງວ່າຮອບທີສອງນີ້ບໍ່ຮູ້ວ່າຈະເປັນແນວໃດ. ຮູ້ສຶກຕື່ນເຕັ້ນຫຼາຍມື້ນີ້, ເຊິ່ງວ່າເປັນຄັ້ງທີສອງຂອງຊີວິດທີ່ໄດ້ຂຶ້ນໜ້າເວທີ, ເຊິ່ງວ່າຈະເປັນແນວໃດນັ້ນກໍໃຫ້ຕິດຕາມໄປນຳກັນ. ຂອບໃຈຫຼາຍໆເດີ. ຂອບໃຈເຈົ້າ. ສະບາຍດີ. ອັນນີ້ກໍຜູ້ເຂົ້າປະກວດແມ່ນຫວາ? ຊິຂໍສຳພາດແດ່ໜ້ອຍໜຶ່ງເນາະ. ອັນນີ້ປະກວດຫຼາຍເວທີແລ້ວຫວາ ຫຼືຈັ່ງ? ອໍ ກະຫຼາຍຢູ່ ຫຼາຍຢູ່ ປະມານ 10 ປາຍເວທີນີ້ແຫຼະ. ອໍ ຫຼາຍແທ້. ແລ້ວເຄີຍໄດ້ລາງວັນຈາກເວທີໃດມາແດ່ລະບໍ? ສ່ວນຫຼາຍຈະໄດ້ເຂົ້າແຕ່ເຂົ້າຮອບນີ້ແຫຼະ ທີໜຶ່ງ ຮອບທີສອງ ຮອບຊິງ ແຕ່ວ່າບໍ່ເຄີຍໄດ້. ອໍ ເວທີນີ້ຈະຜ່ານອຸປະສັກນີ້ໃຫ້ໄດ້. ຂອບໃຈ. ເວທີຈະເປັນຂອງເຮົາເນາະ. ໂດຍ ແມ່ນແລ້ວ. ຂໍໃຫ້ໂຊກດີເດີ. ເຈົ້າ ຂໍຂອບໃຈ. ອັນນີ້ເດ ເປັນຈັ່ງໃດ ມື້ເວທີນີ້ເປັນເວທີເທື່ອເທົ່າໃດແລ້ວ? ເວທີນີ້ຫວາ ຄັນນັບກໍໜ້າຈະປະມານ 10 ປາຍຄືກັບໝູ່ແຫຼະ ເພາະວ່າ ໂອ້ ທີ່ເຄີຍແຂ່ງມາກະຫຼາຍພໍສົມຄວນເນາະ. ເປັນໝູ່ກັນກັບຜູ້ເມື່ອກີ້ບໍ? ເປັນໝູ່ກັນຕອນໄປແຂ່ງຮ້ອງເພງ ແລ້ວເຫັນກັນ ແລ້ວກໍໄປນັ່ງນຳກັນ ແລ້ວກໍທັກທາຍກັນ ກໍເລີຍຮູ້ຈັກກັນມາເລີຍ. ແລ້ວໄປເວທີໃດກໍຕ້ອງໄປນຳກັນ. ແມ່ນແລ້ວ. ຕົກຫ້ອງກໍຕົກນຳກັນ ແລ້ວກໍຊວນ ເພາະວ່າຮັກກັນ. ຕົກກໍຕົກນຳກັນ ໄປກໍໄປນຳກັນ. ໃຊ່ ມື້ນີ້ຄັນໃດກໍຕ້ອງໄດ້ນຳກັນເນາະ. ສາມັກຄີຄືພະລັງນະ. ໂອເຄ ຂອບໃຈຫຼາຍໆເດີ. ຂອບໃຈ. ຮະ? ໄດ້ເອົາມາບໍ່? ຢູ່ລົດບໍ່? ກະຄືບັດລອຍນ້ຳໂອຊຽນປາກເນາະ ໃຫ້ກຽດຂຶ້ນມອບໂດຍທ່ານ ເພັ ດສະໝອນ ນະພາລະມາດ ນັ້ນເອງເນາະ ຜູ້ຈັດການທົ່ວໄປຂອງສູນການຄ້າທົ່ງຂັນຄຳ ໃຫ້ກຽດຂຶ້ນມອບລາງວັນ ກໍຄືເປັນບັດກິບວອເຊີ ການຫຼິ້ນນ້ຳສວນນ້ຳໄອເຕັກຂອງພວກເຮົານັ້ນເອງເນາະ ຈຳນວນຄົນລະສອງໃບເຊັ່ນດຽວກັນ. ສຳລັບບັດກຳນົດຕັ້ງແຕ່ມື້ນີ້ຈົນຮອດວັນທີ 15 ເດືອນ 12 ປະຈຳປີ 2019 ເນາະ ຮອດວັນທີ 15 ເດືອນ 12 ເດີເນາະ ສາມາດທີ່ວ່າເອົາໄປນຳໃຊ້ໄດ້ເນາະ. ແລະ ຂ້າພະເຈົ້າຈະຂໍຂອບໃຈມາຍັງຜູ້ສະໜັບສະໜູນຂອງພວກເຮົາ ບໍລິສັດລາວເວີສະຫຼອງຄົບຮອບ 15 ປີ ລາວໂຮມ ລາວເອເທກ ເຊົ່າຊື້ບ້ານທີ່ດິນໄວ້ໃຈເຮົາ ເດີບາເບີລາວ ຮ້ານຕັດຜົມຊາຍແບບເອັກຄິວທີບ ສາຂາແຄມຂອງ ແລະ ດົງບາລານ ຮ້ານອາຫານ ແລະ ສວນອາຫານໄດ້ເອງ ມ່ວນຊື່ນໄດ້ທຸກວັນ ສັງສັນໄດ້ທຸກມື້ ຄຳເຮົາສັ່ງໄດ້ ເຮັດໄດ້ຕາມສັ່ງ ຄຸນນະພາບສາກົນ ໂອຊຽນປາໄອເຕັກ ໃຫ້ທຸກມື້ເປັນກິດຈະກຳຂອງຄອບຄົວ ເມເຈີຊິຕີແທັກ ລະທຶກຄວາມຫັນສາ ຕື່ນຕາທຸກເລື່ອງ ແລະກໍຄ້າຍເພງທີເຄຊາວລາວ ແລະກໍນາຄາສະຕູດິໂອ ແລະກໍຫ້ອງເສື້ອປາເທບທີ່ໃຫ້ການສະໜັບສະໜູນຂອງພວກເຮົາ ແລະ ສຳລັບຄົນທີ່ຜ່ານເຂົ້າຮອບໄປນັ້ນ ຈະໄປພົບກັນໃນວັນທີ 23 ຈະເປັນກຸ່ມ A ແລະ ວັນທີ 24 ຈະເປັນກຸ່ມ B ນັ້ນເອງເນາະ ກໍຄືຈະມີໃນຮອບເຊມິໄຟນອລ ຄັດຈາກ 20 ຄົນນັ້ນ ເຫຼືອພຽງແຕ່ 10 ຄົນສຸດທ້າຍ ທີ່ຈະກ້າວເຂົ້າໄປຢູ່ໃນຮອບໄຟນອລ ຄືຮອບຊິງຊະນະເລີດ 20 ຄົນສຸດທ້າຍ ກັບການແຂ່ງຂັນຄົ້ນຫານັກຮ້ອງລູກທຸ່ງ ທີ່ສູນການຄ້າທົ່ງຂັນຄຳ TKK Singing Contest ປະຈຳປີ 2019 ແລະ ຂໍຂອບໃຈອີກຄັ້ງໜຶ່ງສຳລັບທ່ານ ເວດສະໝອນ ພາລະມາດ ທີ່ໃຫ້ກຽດຂຶ້ນມາມອບລາງວັນກິບວອເຊີ. ຕອນນີ້ໃຫ້ທຸກຄົນຈັບກິບວອເຊີຂຶ້ນເນາະ ແລ້ວກໍຖ່າຍຮູບນັ້ນເອງ. ຕອນນີ້ພວກເຮົາຊິມາສຳພາດຜູ້ທີ່ໄດ້ຜ່ານເຂົ້າຮອບເນາະ ໃນການປະກວດນັກຮ້ອງສຽງດີ ທົ່ງຂັນຄຳ Singing Contest ຊີຊັນ 1 ເນາະ. ອັນນີ້ຜູ້ຜ່ານເຂົ້າຮອບໄປຮອບຮອງຊະນະເລີດເນາະ ມາຖາມຄວາມຮູ້ສຶກກັນເລີຍເນາະ. ສະບາຍດີ, ຂ້າພະເຈົ້າເອງຊື່ວ່າ ທ້າວ ບຸນ ວິໄລກອນ ເນາະ ເຊິ່ງເປັນໜຶ່ງໃນຜູ້ເຂົ້າປະກວດໃນງານໃນຄັ້ງນີ້ ກະຖືວ່າໄດ້ເຂົ້າຮອບມາໄປໃນຮອບເຊມິໄຟນອລໃນຮອບຕໍ່ໄປເນາະ. ເຈົ້າ ສະບາຍດີ, ຂ້າພະເຈົ້າເອງຊື່ ເອ ສຸລາວັນ ເປັນໜຶ່ງທີ່ເຂົ້າປະກວດໃນການປະກວດຮ້ອງເພງທົ່ງຂັນຄຳ ກະຮູ້ສຶກດີໃຈຫຼາຍທີ່ຜ່ານເຂົ້າປະກວດໃນຮອບນີ້ ກະມາຊົມມາເຊຍກັນໃນອາທິດຕໍ່ໄປເດີ້. ສະບາຍດີເນາະ, ນ້ອງເອງມີຊື່ວ່າ ທ້າວ ແບັງ ສິລະປະກອນເນາະ ເປັນຜູ້ໜຶ່ງທີ່ວ່າເຂົ້າມາປະກວດໃນການແຂ່ງຂັນເນາະ ທົ່ງຂັນຄຳ ກະໄດ້ຜ່ານເຂົ້າຮອບເນາະ ຮອບຕໍ່ໄປເປັນຮອບຮອງຊະນະເລີດແລ້ວ. ຈັ່ງໃດກະຝາກມາຊົມມາເຊຍກັນຫຼາຍໆເດີ້. ເຈົ້າ ສະບາຍດີເນາະ, ນ້ອງຊື່ ວົງສາ ໄຊຍະແສງ ໝາຍເລກ TTK 59 ເນາະ. ຮູ້ສຶກດີໃຈທີ່ວ່າໄດ້ເຂົ້າຮອບໃນການແຂ່ງຂັນໃນຄັ້ງນີ້. ຖ້າຮອບໜ້າມາເຊຍກັນເດີ້.